ທີເປີດປີທ່ອງທ່ຽວລາວ 2018 ຈັດຂຶ້ນຢ່າງຍິ່ງໃຫຍ່ທີ່ເດີ່ນພະທາດຫຼວງວຽງຈັນ ໃນທ້າຍອາທິດຜ່ານມາ, ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ, ມີບັນດາການນຳຂັ້ນສູງພັກລັດ, ແຂກຖືກເຊີນຈາກບັນດາປະເທດອ້ອມຂ້າງ ແລະ ພາຍໃນ, ພ້ອມດ້ວຍມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ລັດຖະບານໄດ້ວາງຄາດໝາຍສູ້ຊົນດຶງດູດນັກທ່ອງທ່ຽວບໍ່ໃຫ້ຫຼຸດ 5 ລ້ານເທື່ອຄົນ, ຄາດຄະເນລາຍຮັບໃຫ້ໄດ້ປະມານ 900 ລ້ານໂດລາສະຫະລັດ. ທ່ານ ບໍ່ແສງຄຳ ວົງດາລາ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຮອງປະທານຜູ້ປະຈຳການຄະນະຊີ້ນຳລະດັບຊາດ ໃນການຈັດປີທ່ອງທ່ຽວລາວ 2018 ໄດ້ໃຫ້ກຽດຂຶ້ນຜ່ານບົດລາຍງານວ່າ ການເປີດປີທ່ອງທ່ຽວລາວເປັນກິດຈະກຳໜຶ່ງເພື່ອສົ່ງເສີມການທ່ອງທ່ຽວ, ອະນຸລັກວັດທະນະທຳທີ່ເປັນເອກະລັກ ແລະ ຮີດຄອງປະເພນີອັນດີງາມຂອງຊາດ, ທັງເປັນການສ້າງຄວາມຄຶກຄື້ນ ເພື່ອກະຕຸ້ນເສດຖະກິດທາງກົງ ແລະ ທາງອ້ອມ, ໂດຍສະເພາະແມ່ນບັນດາຫົວໜ່ວຍທຸລະກິດທີ່ປິ່ນອ້ອມໃນຂະແໜງການທ່ອງທ່ຽວ, ສ້າງຈິດສຳນຶກ ແລະ ຍົກສູງຄວາມຮັບຮູ້ຂອງສັງຄົມ ກໍຄືປະຊາຊົນລາວ ກ່ຽວກັບບົດບາດ ແລະ ຄວາມສຳຄັນຂອງວຽກງານທ່ອງທ່ຽວ, ຍາດແຍ່ງໂອກາດ ແລະ ທ່າອ່ຽງຂອງການທ່ອງທ່ຽວຂອງໂລກ, ຂອງພາກພື້ນ, ອະນຸພາກພື້ນ ເຂົ້າໃນການພັດທະນາ ແລະ ສົ່ງເສີມການທ່ອງທ່ຽວຂອງລາວຢ່າງແຂງແຮງ ແລະ ອື່ນໆ. ໃນໂອກາດດຽວກັນ, ທ່ານນາຍົກລັດຖະມົນຕີໃຫ້ກຽດກ່າວເປີດງານພ້ອມລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄົນ, ເຊິ່ງມີເນື້ອໃນບາງຕອນວ່າ ການເປີດປີທ່ອງທ່ຽວລາວເປັນການເປີດກວ້າງການພັດທະນາຮອບດ້ານ ແລະ ການເຊື່ອມໂຍງຂອງທຸກຂະແໜງການໃນທົ່ວປະເທດ ເພື່ອຍົກສູງກຳລັງແຮງສັງລວມຂອງຊາດ, ຮ່ວມມືກັບພາກພື້ນ ແລະ ສາກົນ. ພ້ອມນັ້ນ, ທ່ານນາຍົກລັດຖະມົນຕີຍັງໄດ້ເຊີນຊວນມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມທຳມະຊາດ, ປະຫວັດສາດ ແລະ ວັດທະນະທຳອັນດີງາມຂອງຊາດລາວ, ພ້ອມທັງເຊີນຊວນໃຫ້ປະຊາຊົນລາວບັນດາເຜົ່າເຂົ້າຮ່ວມການຜະລິດ, ການສະໜອງ ແລະ ການບໍລິການດ້ານຕ່າງໆ ດ້ວຍຮອຍຍິ້ມ, ດ້ວຍສຽງຫົວ, ຮ່ວມໃຈກັນເປັນເຈົ້າພາບທີ່ດີ, ປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ ເພື່ອເຮັດໃຫ້ນັກທ່ອງທ່ຽວທີ່ເຂົ້າມາລາວມີຄວາມສຸກ, ປອດໄພ,